ະບາຍດີທ່ານຜູ້ຊົມທີ່ເຄົາລົບ. ນັບຕັ້ງແຕ່ປີໃໝ່ລາວໄປເນາະ ເລີ່ມຢາມະຫັດສະຈັນສະໝຸນໄພ ຊິມີການປ່ຽນແປງເລື່ອງຢາເລີກຂັບໄລ່ສານພິດເນາະ ຫຼືວ່າເລີກສິ່ງເສບຕິດເນາະ ເລີກຢາສູບຢາບ້າເນາະ ເຊິ່ງເຮົາຈະມີສ່ວນປະສົມຂອງສອງຕົວຢາເນາະ ຕໍ່ໄປເນາະ ແລ້ວກໍຈະບົດເປັນຝຸ່ນນະພີ່ນ້ອງເນາະ ເພື່ອສະດວກໃຫ້ແກ່ຜູ້ທີ່ວ່າຊົມໃຊ້ເນາະ ບໍ່ຕ້ອງໃຊ້ເວລາໄປຕົ້ມເນາະ. ດຽວນີ້ຂ້າພະເຈົ້າກຳລັງຊິບົດເນາະ ແລະ ອີກຢ່າງໜຶ່ງຫັ້ນ ກະສຳລັບເດັກນ້ອຍເນາະ ນັກຮຽນ ຫຼືວ່າຜູ້ທີ່ບໍ່ຢາກເລີກຢາກເຊົາເນາະ ຢາເສບຕິດ ກະແມ່ນໃຫ້ເອົາເປັນຝຸ່ນນີ້ເນາະ ໃສ່ໃນອາຫານໃຫ້ກິນເນາະ. ເຊິ່ງວ່າເຂົາເຈົ້າບໍ່ຮູ້ວ່າເປັນຢາມະຫັດສະຈັນສະໝຸນໄພເນາະ ທີ່ວ່າຈະສາມາດເລີກສິ່ງເສບຕິດດອກເນາະ ແມ່ນວ່າເຮົາປະສົມໃສ່ອາຫານພີ່ນ້ອງເນາະ. ໃຫ້ເຂົາເຈົ້າກິນ ເຮົາໃຫ້ກິນມື້ໜຶ່ງຫັ້ນສາມເທື່ອເນາະ ເພາະວ່າບາງເທື່ອ ບາງຄັ້ງຄາວກະ ຖ້າເຂົາເຈົ້າໄປໂຮງຮຽນເນາະ ບໍ່ມາກະ ເຮົາກະໃສ່ສອງຄາບ ແບບຄາບເຊົ້າເນາະ ກ່ອນຊິໄປໂຮງຮຽນ ແລ້ວກະຄາບແລງພາຍຫຼັງເລີກໂຮງຮຽນມາເນາະ. ແມ່ນ ອັນນັ້ນແມ່ນສຳລັບຜູ້ທີ່ບໍ່ຢາກເຊົາເນາະ ບໍ່ຢາກເຊົາສິ່ງເສບຕິດ ຫຼືວ່າບໍ່ຢາກເຊົາເຫຼົ້າຕ່າງໆເນາະ. ນອກຈາກນັ້ນຫັ້ນກະເນາະ ຢາໂຕນີ້ຫັ້ນຈະໃຊ້ໃນການຂັບໄລ່ສານພິດຕ່າງໆເນາະ ຕົວຢ່າງເຮົາກິນອາຫານຕົກຄ້າງໄປທີ່ວ່າມີສານພິດຕົກຄ້າງພີ່ນ້ອງເນາະ ແລ້ວກະສາມາດໃຊ້ໄດ້ເນາະ ໂຕນີ້ເນາະ. ດຽວນີ້ກໍກຳລັງບົດ.